ອອຟຟິດ. ສະບາຍດີກັນເບິດສູ່ຜູ້ສູ່ຄົນ ກັບບັນຍາກາດແລງວັນທີ 17 ເມສາທຸກຄົນ. ມື້ນີ້ກໍຖືວ່າເປັນມື້ທີ່ຜ່ານພົ້ນເທດສະການສົງການປີໃໝ່ລາວ ຜ່ານໄປມື້ວານນີ້ເນາະ, ຜ່ານໄປມື້ວານນີ້ເປັນມື້ສຸດທ້າຍ ຖືວ່າມາຈົບກັນທີ່ວັນສຸກມື້ນີ້. ມື້ນີ້ກໍຊິພາທຸກຄົນເລາະເບິ່ງເລາະຊົມວຽງຈັນເນາະ ຫຼັງບຸນປີໃໝ່ລາວຜ່ານພົ້ນໄປ. ແຕ່ວ່າມື້ນີ້ກໍຖືວ່າອາກາດຄ່ອນຂ້າງຮ້ອນຫຼາຍ ແລ້ວກໍຄ່າຂອງຝຸ່ນ PM ກໍຄ່ອນຂ້າງວ່າສູງເລີຍມື້ນີ້ ໝອກເບິດທີບຕັ້ງແຕ່ເຊົ້າຈົນຈຳຄ່ຳມື້ນີ້. ຄືເຮົາເບິ່ງນີ້ ບັນຍາກາດນີ້ໝອກຢູ່ເນາະ ໝອກແລ້ວກໍຮ້ອນເອົ້າຫຼາຍມື້ນີ້ ປະມານ 38 ຫາ 40 ອົງສາເລີຍມື້ນີ້. ເຮົາກໍຊິຂີ່ລົງໄປທາງປະຕູໄຊ ລົງໄປເບິ່ງແຖວສີຫອມທຸກຄົນ ຫຼັງປີໃໝ່. ມື້ນີ້ວ່າໄປເບິ່ງກັນວ່າມື້ນີ້ຍັງມີເຂົາເຈົ້າສະຫຼອງກັນຢູ່ບໍ່ເນາະ. ໂອ້ ອ້າຍຈົວກຳລັງເອົາອັນນີ້ ເອົາອັນນັ້ນເນາະ ຂະບວນແຫ່ອັນນີ້ຂຶ້ນມາ. ບ່າວແມນໄຊກໍຍັງບໍ່ທັນເຫັນຈັກເທື່ອ ເຂົາເຈົ້າແຫ່ຢູ່ວຽງ ແຫ່ນາງສັງຂານ. ອ້ອມຮອບປະຕູໄຊປັດຈຸບັນນີ້ກໍມີຕຶກໂຮງແຮມຕ່າງໆທີ່ກຳລັງສ້າງຂຶ້ນ ໂຮງແຮມ ແລ້ວກໍເປັນຄອນໂດ ອາພາດເມັນຕ່າງໆທີ່ກຳລັງສ້າງ. ເບິ່ງຕິທຸກຄົນ ມື້ນີ້ໝອກເລີຍ. ໂອ້ ບໍ່ໄດ້ຖືອັນນັ້ນ ຜ້າອັດປາກມາ ຂີ່ລົດແລ້ວກໍຮູ້ສຶກວ່າແໜ້ນເອິກເວີຍ ຮູ້ສຶກວ່າອາກາດບໍ່ໂລ່ງປານໃດ. ດຽວເຮົາຊິລົງໄປທາງສາຍລົມ. ອໍ ທຸກຄົນ ເຮົາແນມໄປ ໝອກແທ້ໝອກວ່າ. ບໍ່ໄດ້ ບໍ່ໄດ້ ແບບນີ້ຕ້ອງໄດ້ໄປຫາຜ້າອັດປາກມາໃສ່. ມື້ນີ້ກໍຊິເປັນມື້ທີ່ວ່າຄ່ອນຂ້າງວ່າງຽບເນາະ, ຫຼາຍໆຄົນກໍເມື່ອຍຈາກການສູ້ຫຼິ້ນນ້ຳສະຫຼອງເນາະ, ຕັ້ງແຕ່ວັນທີ 8 ຂຶ້ນມາຈົນຈຳທີ 16 ສຳລັບການສະເຫຼີມສະຫຼອງປີໃໝ່ລາວ. ມື້ນີ້ຫ້າງຮ້ານຫຼາຍໆຮ້ານກະບໍ່ໄດ້ເປີດເນາະ, ບາງຮ້ານກະເປີດ. ມື້ປີໃໝ່ເຮົາກໍບໍ່ໄດ້ລົງມາທາງນີ້, ະວ່າເສັ້ນທາງແຕ່ລະບ່ອນລົດຕິດເນາະ ຊ່ວງຍາມແລງໆ. ນີ້ພາທຸກຄົນໄປເບິ່ງກັນ ສະພາບຂອງສີຫອມ ເຂົາເຈົ້າມ້ຽນເຄື່ອງມ້ຽນຂອງແລ້ວບໍ່? ໄປເບິ່ງກັນ ຍັງມີການສະເຫຼີມສະຫຼອງບໍ່? ແຕ່ວ່າຝຸ່ນ PM ນີ້ພິລຶກມື້ນີ້. ສຳລັບຜູ້ໃດຢູ່ນະຄອນຫຼວງວຽງຈັນ ຫຼືວ່າຢູ່ພື້ນທີ່ຕ່າງໆທີ່ໝອກໆແນວນີ້ເນາະ ກະລະວັງໃສ່ຜ້າອັດປາກ ບໍ່ຄວນປະໝາດ. ອໍ ເວທີໂຕນີ້ໃຫຍ່ ນີ້ກະເປັນເວທີໃຫຍ່. ເປັນໜ້າຕະຫຼາດວັງທອງ ໄນບາຊາ. ຫຼັງຈາກສົງການ ຫຼັງຈາກປີໃໝ່ລາວນີ້ຜ່ານໄປເນາະ ເຂົ້າສູ່ເດືອນ 5 ເດືອນ 6 ນີ້ກະເປັນຊ່ວງໂລຊີຊັນແລ້ວບັດນີ້ ເຂົ້າຊ່ວງໂລຊີຊັນ ເທດສະການຕ່າງໆ ກະຖືວ່າເບິດແລ້ວບັດນີ້ ມີແຕ່ຖ້າແຕ່ບຸນເຂົ້າພັນສາເທົ່ານັ້ນ ແລ້ວກະເຂົ້າສູ່ຊ່ວງໜ້າຝົນແລ້ວບັດນີ້. ໂອ້ ທຸກຄົນ ເມື່ອກີ້ຂີ່ມາ ກ້ອງບໍ່ບັນທຶກ. ນີ້ເຮົາກະລົງມາຮອດເສັ້ນສີຫອມເນາະ. ໂອ້ ບ່ອນນີ້ໝອກຄວັນຝຸ່ນ PM ພິລຶກອີ່ຫຼີ ໝອກເບິດທີບເລີຍ. ດຽວຈະຊິຂຶ້ນໄປທາງສີຫອມ ພາທຸກຄົນເລາະເບິ່ງໃໝ່ເນາະ. ໂອ້ ເສຍດາຍເມື່ອກີ້ນີ້ ຂີ່ລົງມາແລ້ວກ້ອງບໍ່ບັນທຶກ. ດຽວເຮົາລົງໄປທາງສີຫອມ ລົງໄປທາງອັນນີ້ເນາະ ເຈົ້າຟ້າງຸ່ມ. ຕັ້ງແຕ່ມື້ປີໃໝ່ມາກະລົງມາບໍ່ຮອດເຂດນີ້ເລີຍ ເພາະວ່າລົດຕິດຫຼາຍເນາະ. ມື້ນີ້ຫຼາຍໆຮ້ານກະຍັງປິດຢູ່ ເຄຍພື້ນທີ່ໜ້າຮ້ານເນາະ ແຕ່ລະບ່ອນ. ເບິ່ງຕິທຸກຄົນ ຄວາມໝອກນະຄອນຫຼວງວຽງຈັນ. ກໍລົດນີ້ຂົນແກັສ ລົດຈັກໄຟຟ້າເດ້. ໝອກເປັນໝອກເລີຍ. ດຽວລົງໄປທາງນີ້ ແລ້ວກະອ້ອມກັບຂຶ້ນມາທາງຖະໜົນເສດຖາ ເສັ້ນທາງສຸພານຸວົງ ທຸກຄົນ. ໂອ້ໂຫ ວຽງຈັນປັດຈຸບັນເນາະ ຕອນນີ້ກະຖືວ່າຝຸ່ນ PM ອັນໜັກໜ່ວງເລີຍ. ບ່ອນນີ້ກະເປັນໂຄງການກໍ່ສ້າງເນາະທຸກຄົນ. ສຳນັກງານ ອອບຟິດ ຄອນໂດຕ່າງໆ ທີ່ກຳລັງກໍ່ສ້າງຢູ່ຖະໜົນເສັ້ນນີ້. ດຽວເຮົາກະຊິໂຄ້ງກັບ ພາທຸກຄົນໄປເບິ່ງເຂດສີຫອມຄືນ. ຂີ່ຂຶ້ນມາເມື່ອກີ້ ໂອ້ຍ ຈະໄດ້ກ້ອງບໍ່ບັນທຶກ ເສຍດາຍຂະໜາດ. ດຽວກັບຂຶ້ນໄປທາງສີຫອມ. ຫຼາຍໆບ່ອນກະກຳລັງມ້ຽນເຄື່ອງຢູ່ນີ້ລະ. ບວຽງຈັນມື້ນີ້ ຫຼາຍໆຮ້ານກະປິດ. ດຽວຂີ່ຂຶ້ນໄປ ຫວ່າງກີ້ນີ້ເຂົ້າໄປທາງແຖວເຂດສີຫອມ ຈັ່ງໃດກ້ອງມັນບໍ່ບັນທຶກເນາະ ຄືກັບໄປຖ່າຍໃຫ້ທຸກຄົນເບິ່ງໃໝ່ເນາະ. ຂຶ້ນໄປທາງຖະໜົນເສດຖາໄປກ່ອນ. ໃສ່ໂໝດກາງຄືນຖ່າຍແຈ້ງຂຶ້ນ ພາບເຮົາກະ ດຽວຈັ່ງຊິພາທຸກຄົນໄປເບິ່ງ. ໝອກໄປເບິດເລີຍເນາະ ຖະໜົນຫົນທາງເຕັມໄປດ້ວຍແປ້ງ. ແປ້ງ ແລ້ວກະດິນສໍພອງ ທີ່ເຂົາເຈົ້າຫຼິ້ນມາຕວຍໜ້າກັນ. ດຽວຈັ່ງຂີ່ລົງໄປທາງສີຫອມອີກເທື່ອໜຶ່ງ. ດຽວລົງໄປເບິ່ງເຂົາເຈົ້າມ້ຽນເຄື່ອງມ້ຽນຂອງຕາມຖະໜົນ ເຂດຫຼິ້ນຫົດນ້ຳກັນ ມື້ເຮົາໄປຖ່າຍໃຫ້ທຸກຄົນເບິ່ງຫັ້ນເນາະ ເຂດສີຫອມ. ເຮົາຊິລ້ຽວຊ້າຍລົງໄປທາງໂຮງແຮມລາວພລາຊາ. ດຽວເບິ່ງກັນວ່າຖະໜົນຫົນທາງຕອນນີ້ເຂົາເຈົ້າມ້ຽນເຄື່ອງແລ້ວເບິດແລ້ວບໍ່. ເວທີໄຮເນເກັນເນາະ ທີ່ເຮົາເຫັນຊ້າຍມື ຍັງແຕ່ຮ່າງ ຍັງແຕ່ໂຄງຮ່າງ. ອີກສອງມື້ກໍໜ້າຈະກັບສູ່ສະພາບເດີມ ຫຼາຍໆບ່ອນເນາະ. ຕອນນີ້ເຂົາເຈົ້າກະມ້ຽນອຸປະກອນຕ່າງໆ ອະນາໄມຖະໜົນ. ເຂົາເຈົ້າລ້າງທາງເນາະ. ຕິດທຸກຄົນ ເຂົາເຈົ້າມ້ຽນຖະໜົນ ລ້າງທາງຕ່າງໆ. ໂອ້ ຕົວນີ້ເປັນໂຮງແຮມໃໝ່ ອິນທັດ. ດຽວເຮົາຊິຂຶ້ນໄປເທິງ. ດຽວຊິພາທຸກຄົນລົງໄປທາງເຂົາເຈົ້າຂາຍຂອງກິນສຸກຍາມແລງ ທາງນີ້ເນາະ ລ້ຽວຊ້າຍລົງໄປ ຫຼັງໂຮງຮຽນ. ຕົວນີ້ກະ ວ້າ ຄົນຫຼາຍເລີຍ ໝອກກຸ້ມເນາະ ບ່ອນນີ້ ເຂົາເຈົ້າມາຊື້ຂອງກິນ. ຄົນຫຼາຍມື້ນີ້ ເພາະວ່າຫຼາຍໆຮ້ານ ຮ້ານຂອງກິນສຸກເຂົາເຈົ້າປິດ ຫຼາຍໆຄົນກໍມາຊື້ຢູ່ນີ້. ເຮົາກໍຊິລ້ຽວຂວາເນາະ. ບັດນີ້ເຮົາກໍຊິກັບແລ້ວທຸກຄົນ ກໍຊິປະມານນີ້ເດີ ສຳລັບໃນຄລິບນີ້ ພາທຸກຄົນມາເບິ່ງບັນຍາກາດວຽງຈັນມື້ນີ້. ໂອ້ຍ ໝອກຫຼາຍ ເບິ່ງ. ມືດຕື່ນຕາ. ໂອ້ ຈູດຫຍັງຢູ່ນີ້ ຄວັນກຸ້ມໝົດທີບ. ອ້າຍ ແຮງຝຸ່ນ PM ແຮງຈູດຫຍັງວະ ໝອກເບິດ. ກັບກ່ອນທຸກຄົນ ກໍຢູ່ປະມານນີ້ເດີ ສຳລັບໃນຄລິບນີ້. ຖ້າຜູ້ໃດມັກກໍຢ່າລືມກົດໄລ ກົດແຊ ກົດ Subscribe ຄືເກົ່າທຸກຄົນ. ຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລະ ກໍສະບາຍດີ.